ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ FC ທຸກໆທ່ານເດີ ສະບາຍດີພໍ່ຍ່າແມ່ຍ່າຜູ້ຢູ່ໃກ້ ແລະ ຢູ່ໄກເດີພີ່ນ້ອງ. ມື້ນີ້ກໍພົບກັບສາວລາວຄືເກົ່າເດີພີ່ນ້ອງເດີ ທາງຊ່ອງສາວລາວສາວສະກຶນໃຕ້ພີ່ນ້ອງ. ມື້ນີ້ສາວລາວກໍຊິພາພີ່ນ້ອງລົງໄປທາງວັດທາງວາພຸ້ນແຫຼະພີ່ນ້ອງ ວັດວາອາຮາມບ້ານສະກຶນໃຕ້ຂອງພວກເຮົາພີ້ແຫຼະ. ເພາະວ່າທາງວັດທາງວາເພິ່ນກໍຊິໄດ້ມີການບາສີຜູກແຂນໃຫ້ທາງພໍ່ຍ່າບຸນເລີດ ແມ່ຍ່າອ້ອຍ ແລ້ວກະແມ່ຍ່າໜູລິດ ພໍ່ຍ່າສັກພີ່ນ້ອງ ທີ່ວ່າເພິ່ນເດີນທາງມາແຕ່ສະຫະລັດອາເມລິກາພຸ້ນແຫຼະພີ່ນ້ອງເອີຍ. ທີ່ວ່າເພິ່ນກະມີການສ້າງສາພັດທະນາອາຮາມ ວັດວາອາຮາມບ້ານສະກຶນໃຕ້ເຮົາພີ່ນ້ອງ ຫຼາຍສິ່ງຫຼາຍຢ່າງຫັ້ນແຫຼະ. ແລະ ບັດນີ້ແຫຼະ ທາງບ້ານສະກຶນໃຕ້ຂອງພວກເຮົານີ້ກະ ເພິ່ນກະບໍ່ມີຫຍັງພີ່ນ້ອງ ທີ່ວ່າຊິມາຕອບແທນ ຕອບບຸນແທນຄຸນເພິ່ນຫັ້ນນະ ນອກຈາກການສະແດງຄວາມຮູ້ບຸນຄຸນ ແລ້ວກະບາສີຜູກແຂນໃຫ້ເພິ່ນພີ່ນ້ອງ ກ່ອນທີ່ເພິ່ນຈະເດີນທາງກັບສະຫະລັດອາເມລິກາຫັ້ນແຫຼະ. ຕອນນີ້ກະທາງວັດທາງວາບ້ານສະກຶນຂອງພວກເຮົາ ເພິ່ນກະໄດ້ມີການຈັດຕຽມພິທີລໍຖ້າເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ຕອນນີ້ສາວລາວກະກຳລັງຊິລົງໄປທາງວັດທາງວາພຸ້ນແຫຼະ. ບໍ່ເວົ້າຫຼາຍຢາຍຫ່າງເນາະພີ່ນ້ອງເນາະ ລົງໄປເບິ່ງໄປຊົມບັນຍາກາດທາງວັດທາງວາເຮົາເລີຍເນາະພີ່ນ້ອງ. ໄປເບິ່ງໄປຊົມບັນຍາກາດນຳກັນ ເພາະວ່າພີ່ນ້ອງບ້ານສະກຶນເຮົານີ້ກະມີຫຼາຍຄົນພໍສົມຄວນ ທີ່ວ່າລໍ ແລ້ວກະຕຽມພາເກົ້າພາຂວັນຫັ້ນແຫຼະພີ່ນ້ອງ ຖ້າຢູ່ທາງວັດພຸ້ນພີ່ນ້ອງເອີຍ. ໄປເບິ່ງໄປຊົມນຳກັນເລີຍເນາະ. ຕອນນີ້ສາວລາວກໍກຳລັງຊິລົງໄປທາງວັດພີ່ນ້ອງ. ຕອນນີ້ກໍກຳລັງຫາກໍມາຮອດໜ້າວັດບ້ານສະກຶນໃຕ້ເຮົານີ້ແຫຼະເດ້. ຕອນນີ້ສາວລາວກໍກຳລັງຊິຍ່າງລົງໄປທາງວັດທາງວາພຸ້ນແຫຼະ. ໄປເບິ່ງໄປຊົມບັນຍາກາດນຳກັນເລີຍເນາະພີ່ນ້ອງເນາະ ວ່າພາຍໃນວັດເພິ່ນຊິມີການຜູກແຂນບາສີ ເພິ່ນຊິມີກິດຈະກຳອີ່ຫຍັງຢູ່ທາງໃນຫັ້ນນະ. ໄປເບິ່ງໄປຊົມນຳກັນບັນຍາກາດພາຍໃນວັດ. ວັດວາອາຮາມບ້ານສະກຶນໃຕ້ເຮົາພີ່ນ້ອງ ອາກາດກໍດີດີ. ໄປເບິ່ງແຂ ໄປເບິ່ງແຂ. ແຂ ເຈົ້າບໍ່ຢ້ານບໍ່ແຂ? ເດ້ ຕອນນີ້ສາວລາວກໍກຳລັງລົງມາຮອດທາງວັດທາງວາພີ່ນ້ອງ ກຳລັງຊິຂຶ້ນໄປທາງຫໍແຈກ. ໄປເບິ່ງໄປຊົມບັນຍາກາດນຳກັນເລີຍເນາະພີ່ນ້ອງເນາະ. ມີທີ່ເທໜ້ອຍຫຼາຍ ຄອບຄົວແມ່ຍ່ານັ້ນເດີ ຢູ່ບ້ານນັ້ນຢູ່ວັດນັ້ນ ໄດ້ມາຮອດຈົນເຖິງໄດ້ຖວາຍສິ່ງນີ້ ໄດ້ເຄນເຂົ້າເປັນທໍລະນີສົງ ເປັນທີ່ຮຽບຮ້ອຍແລ້ວ. ອັນນີ້ກະໄດ້ສົມດ້ວຍມື ແຕ່ກະບໍ່ເປັນຫຍັງ ບັດນີ້ກະຫຼາຍຢ່າງ ອາດຕະມາກະເຫັນຊື່ສຽງນັບແຕ່ວົງແຕ່ຫຍັງ ກະໄດ້ເຫັນ ກະສາທຸເນາະ. ອັນນີ້ອາດຕະມາກະພາກພູມໃຈ ກະເລື່ອງຊາດນີ້ກະສາທຸ ແຕ່ຕອນນີ້ກະຢ່າຂາດແຕ່ແມ່ເອີຍ ມັນເກົ່າ ກະມີຕົວແມ່ຍ່າມາແຫຼະຕອນນີ້ກະ ເພາະວ່າຊາດນີ້ໃຊ້ບໍ່ໃຊ້ກະຂາດ ແມ່ຍ່າໃຊ້ບໍ່ໃຊ້ກະຂາດ ມັນຊິເປື່ອຍໃນໂຕມັນເອງ. ຊາດນີ້ກະສາທຸ ນ້ຳເຢັນກະຍັງໃຊ້ຢູ່ໄດ໋ ຕູ້ນ້ຳເຢັນກະຍັງເນາະ. ແລ້ວກະຄືຢ່າງອື່ນໆ ບາງຄັ້ງກະຄືຖາດຄືຖີບ ທາງນັ່ງນີ້ກະສູນຫາຍໄປແລ້ວ. ສ່ວນໜຶ່ງແຕ່ມາມື້ນີ້ກະໄດ້ບຸນຄືກັນ ມາຮອດຈົນເຖິງກະໄດ້ຫັ້ນແຫຼະ ໂຕະຕັ່ງເມື່ອກ່ອນອາດຕະມາກະຄິດຢູ່ ບໍ່ມີບ່ອນຮັບແຂກຄູບາອາຈານ ແຂກໄປໃຜມາກະບໍ່ມີ. ແຕ່ອາດຕະມາກະຮູ້ ແຕ່ວ່າແມ່ຍ່າມາກະຮູ້ຊື່ໆ ວ່າແມ່ຍ່າບໍ່ໄດ້ມາທັກທາຍຢູ່ວັດຫັ້ນນະ. ແຕ່ຄັນຄິດວ່າມາຮອດຈອດເຖິງ ມາຮອດບ້ານຮອດເຮືອນແຫຼະ ລົງມາທັກທາຍແດ່ ຈັກມື້ໃດມື້ໜຶ່ງ ຫຼືວັນສິນວັນພະ ຈັ່ງຊີ້ກະຊິພໍໄດ້ແອ່ນໄດ້ລົມກັນ ຮັບພອນແຕ່ພຸ້ນແຫຼະ ຮັບແຕ່ພຸ້ນແຫຼະ. ແຕ່ນີ້ກະບໍ່ຄ່ອຍຮູ້ ເພາະວ່າກະຂໍອະນຸຍາດເນາະ ເພາະວ່າກະບໍ່ຕິດພາລະກິດ ນານໆມາທີ ກະບໍ່ມີເວລາ ກະບໍ່ມີເວລາ ບໍ່ເປັນຫຍັງດອກ. ກະຈັ່ງຊັ້ນ ແຕ່ວ່າຄົນເຮົາກະຈະບໍ່ຮູ້ໃຜຊິໄປກ່ອນໄປຫຼັງ ຈະໄປຄິດວ່າຫຍຸ້ງໆ ຈັກວ່າຊິນັ້ນຕາຍຫັ້ນນະ ແຕ່ເຮົາໄດ້ສ້າງຄຸນງາມຄວາມດີໄວ້ ບໍ່ເປັນຫຍັງດອກ. ແລະ ເອົາ ສາທຸ. ຕິ ສັກກາລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິດສິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນິໂຊຕິລະໂສ ຍະຖາ ວິວັດສັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີ ສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ມະຍະນັງ ອັດຖະສິ ເຮົາເຮັດໄປແລ້ວ ເຮົາສະບາຍອົກສະບາຍໃຈຫັ້ນນະ ເຮົາກະໄດ້ແນວຄິດ ອີ່ມອົກອີ່ມໃຈ ໃນເມື່ອເຮົາທານໄປແລ້ວ ເຮົາທານດ້ວຍຄວາມບໍລິສຸດ ບໍ່ໄດ້ທານດ້ວຍຄວາມໂລບໃຈຫຍັງທັງນັ້ນ ເລື່ອງການໃຫ້ທານ ເພາະວ່າຄືເພິ່ນເວົ້າເລື່ອງການທານນີ້ ຕາມອາດຕະມາກະສຶກສາເບິ່ງ ກະຄືພະເວດສັນດອນເປັນຜູ້ເຮັດແບບຢ່າງໃຫ້ ທານແລ້ວກະສະບາຍອົກສະບາຍໃຈ ຈັກຊິຄິດຈັ່ງໃດ ເຮົາບໍ່ໄດ້ສົງໄສ ບໍ່ໄດ້ເສຍດາຍ ບໍ່ໄດ້ສັບສົນ. ທານແປວ່າໃຫ້ແມ່ຍ່າ ທານແປວ່າໃຫ້ ຕ້ອງສະອາດທາງໃຈ ທານຂອງໃຜມີຄຳອະທິຖານ ບໍ່ແມ່ນທານຂາວແຈ້ງ ທານເງິນ ທານແບັງ ເຂົາວ່າ ທານຫຍັງກໍຕາມສ້າງ ຄັນຈິດໃຈເຮົາດຳດ່າງ ທານສ້າງກໍບໍ່ມີ ເພິ່ນວ່າເດ້. ໃຫ້ເຮົາທານດ້ວຍຄວາມສະບາຍອົກສະບາຍໃຈ ເຮົາໃຫ້ຜູ້ໃດໃຫ້ແລ້ວກະ ເຮົາຍິ້ມໃນອົກໃນໃຈ ກະຄິດວ່າ ກະຄືຊິໄດ້ຫັ້ນແຫຼະເນາະ ເພິ່ນຈັ່ງພາກັນເຮັດມາຫັ້ນນະ. ເອົາ ເອົາ ສາທຸ ມາຊິຜູກແຂນນະ. ທຳມະດາ ພະຢູ່ວັດກໍເຈັບຄືກັນ ເຈັບບໍ່ພະອົງນະ ເຈັບບໍ່ປວດ. ຜູ້ເວົ້າ ຜູ້ໃຫ້ມັນກໍວັດດີເດັ່ນວ່າ ເມຍມາເອົາໄວ້ຕະຫຼອດເນາະ ໄວ້ໃສ່ເມຍກໍໄດ້ເຄີຍ ໄດ້ຊິອອກໄປທົ່ວໂລກໄດ້ນະ ລຸກເມືອລຸກມາ ອັນເຮືອນນີ້ໃຫ້ໄດ້ຫຼາຍກວ່າເກົ່າ ເງິນຄຳກໍໄດ້ຫຼັ່ງໄຫຼໄປ ເຈັບຫົວເຂົ່າຫົວຂາກໍໃຫ້ເຊົາມື້ນີ້ວັນນີ້ ໄປແລ້ວ ໄປແລ້ວ ຄືເກົ່າມື້ແລ້ວ ເອົາໄປຖ່າຍຮູບໄດ້ບາດນີ້. ຕອນນີ້ກໍພິທີບາຍສີ ບາສີຜູກແຂນຢູ່ທາງຫໍແຈກ ທາງວັດວາສາສະໜາ ເຮົາກະໄດ້ຈົບໄປເປັນທີ່ລຽບຮ້ອຍແລ້ວພີ່ນ້ອງເອີຍ. ບັດນີ້ສາວລາວກະຊິໄດ້ຂຶ້ນໄປຕໍ່ທາງພຸ້ນ ທາງເທິງເຮືອນ ເຮືອນພໍ່ຍ່າວັນເຮືອງພຸ້ນແຫຼະ ຊິໄດ້ຕໍ່ທາງລູກຫຼານເພິ່ນ ກະຂໍລາບຂໍພອນນຳເພິ່ນຫັ້ນແຫຼະພີ່ນ້ອງ. ໄປເບິ່ງໄປຊົມບັນຍາກາດຢູ່ທາງເທິງເຮືອນກັນເລີຍເນາະພີ່ນ້ອງເນາະ. ຕອນນີ້ສາວລາວກໍກຳລັງຊິຂຶ້ນໄປທາງເຮືອນພໍ່ຍ່າວັນເຮືອງພຸ້ນແຫຼະພີ່ນ້ອງ ຫຼັງຈາກທີ່ຈົບພິທີທາງວັດວາສາສະໜາເປັນທີ່ລຽບຮ້ອຍເລີຍ. ປ້າເຄງກໍບໍ່ໃຫ້ຖືສາ ບໍ່ໃຫ້ຖືກເຄື່ອງແລ້ວ ໃສ່ລະປ້າມານະແມ່ ກໍດີ ຂໍໃຫ້ໂອໂຫສິກຳໃຫ້ພວກຂ້ານ້ອຍນີ້ແຫຼະ ເວົ້າໄດ້ກໍໄດ້ ມານະແມ່ ມານະແມ່. ດີສຸດແມ່ຍ່າພໍ່ຍ່າແລ້ວ ຂໍບຸນຂໍຄຸນ ລູກໃຫ້ຫຼານຢູ່ດີມີແຮງ ແມ່ຍ່າກໍໃຫ້ໝັ້ນໃຫ້ຍືນແລ້ວ ອັນໃດກໍເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ປາກກ້າວ່າແຂງກໍດີ ອ້ອມຍອມທອມໂທດແລ້ວ ພວກຂ້ານ້ອຍມີຂັນຫ້ານີ້ແລ້ວ. ເອົາ ຮັບເອົາ ເຮົາກໍໄດ້ເນາະ ແມ່ຍ່າພໍ່ຍ່າກໍຮັບ ບໍ່ໄດ້ມີອັນນັ້ນ ມັນຍັງບໍ່ໄດ້ມີບັນຫາ ມັນຍັງໝົດ ມີແຕ່ວ່າຄວາມຮັກແພງ. ໂດຍ ໂດຍ. ໄປມີໜ້າມາມີຊື່ຜູ້ໃດກໍໄດ້ ມາຜູກນຳກັນ ເອີ ເວລາ ອັນນີ້ຫາບໍ່ແມ່ນວ່າແນວໃດດອກ ອັນນີ້ຫາຊາວເອົາ ຊາວເອົາ ອັນນີ້ ຫາ ສາທຸ ຊາວເອົາກໍຊາວໄປ. ໂດຍ ໃຫ້ກວ່ານີ້ ໃຫ້ກວ່ານີ້ດີກວ່າເກົ່າເດີ ແມ່ຍ່າເອີຍ ຂ້ານ້ອຍກໍບໍ່ມີພຽງຕອບບຸນແທນຄຸນ ມີແຕ່ຄວາມຮັກແພງ ມີແຕ່ຜາຍຜູກແຂນ ເສັ້ນນ້ອຍໆນີ້ແລ້ວ ມາຜູກເອົາແມ່ຍ່າໃຫ້ຢູ່ດີມີແຮງແລ້ວ ມັນເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ເມື່ອນີ້ກະໃຫ້ຫາເງິນຫາຄຳ ໃຫ້ຂ່າວມາໄວໆເດີ. ໃຫ້ຊ່ວງໃຫ້ເຊົາຊະ ໃຫ້ຊ່ວງໃຫ້ເຊົາໄດ້ ເດີນທາງຕະຫຼອດປອດໄພ. ສາທຸ ສາທຸ. ເດີນທາງຕະຫຼອດປອດໄພແລ້ວ. ເຈົ້າ ມາບັດນີ້ນີ້ກໍຄືຊິອັນນັ້ນຢູ່ດອກ ຄືຊິບໍ່ທຸກທໍລະມານປານໃດດອກ ທາງຂານີ້ ກໍຄືຜ່າຕັດແລ້ວກໍຄືຊິ ສາທຸ ແຂງແຮງ. ເອົາ ພໍ່ຍ່າ ໃຫ້ກວ່ານີ້ ໃຫ້ກວ່ານີ້ດີກວ່າເກົ່າເດີ ພໍ່ຍ່າເອີຍ ກະແຂງແຮງແລ້ວ. ພໍ່ຍ່າກໍມີແຕ່ເທກແຄແມ່ຍ່າ. ເທກແຄແມ່ຍ່າຫຼາຍ. ບໍ່ມີພໍ່ຍ່າແລ້ວກໍມາບໍ່ໄດ້ແຫຼະ. ສູ້ແລ້ວ ບາດນີ້ກໍດີເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ໃຫ້ບ້ານໃຫ້ເມືອງແລ້ວ ແຂງແຮງ. ສາທຸ ສາທຸ. ມາ ເອົາ ແຂງເດີ ພໍ່ຍ່າ. ເອົາ ມາ ສຸຂະພາບຄວາມຈະຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ມີໝັ້ນຝັນຍືນ ໝັ້ນຍືນ ໝັ້ນຍືນເດີພໍ່ຍ່າເດີ. ສາທຸ. ມີແຕ່ໝັ້ນກັບຍືນ ມີແຕ່ແຂງແຮງ. ສາທຸ. ກໍຟ້າວໄປເດີ ເຖົ້າໃຫຍ່ຄົນດຽວເດີ ແມ່ຍ່າຜູກແຂນແລ້ວກ່ອນ. ບໍ່ແມ່ນວ່າມັນຊິມີຫຼາຍ ເຮົາເລືອກ ເຮົາຊື້ໄວ້ຕັ້ງແຕ່ 30 ປີຄືນຫຼັງແຫຼະ ຕັ້ງແຕ່ເຂົາຍັງເຮັດຢູ່ ດຽວນີ້ບໍ່ມີ 30 ປີຄືນຫຼັງໄດ້ອັນນີ້ນະ ຄິດວ່າຊິຮອດ 40 ປີນະ ຫຼັງຈາກໄປຢູ່ພຸ້ນ 10 ປີແລ້ວ ເຮົາກໍເຮັດການໄດ້ເງິນໄດ້ຄຳຫຍັງແດ່ ແລ້ວກໍຊື້ໃບອັນນີ້ໄວ້ ເພາະວ່າແຕ່ມາທຳອິດນະ ເຂົາວ່າຄັນແມ່ນມີໃບອັນນີ້ນະ ໄດ້ຢູ່ໂຮງແຮມຟຣີຫ້າຄືນ ຢູ່ວຽງຈັນຫັ້ນນະ ແຕ່ພຸ້ນໄດ້ແຕ່ 2007 ເດ້. ໄດ້ຜູກໄປແລ້ວເນາະ ໄດ້ເອົາຕິດໂຕໄປ. ກໍເອົາຕິດໂຕມາ ກໍຢາກໃຫ້ຄົນຮັກແພງ ໂດຍ ເທົ່ານັ້ນຫັ້ນນະ. ແຕ່ວ່າຊິເອົາໃຫ້ເຖົ້າໃຫຍ່ ຢາກໃຫ້ເພິ່ນມາຫັ້ນນະເດີ. ໂດຍ. ອັນນີ້ນີ້ແມ່ຍ່າໃຫ້ເປັນຂວັນຖົງ ບໍ່ໃຫ້ໃຊ້ໃຫ້ຈ່າຍ. ຂວັນຖົງ. ກັບຝຣັ່ງປອດໄພ. ເອົາ ຂອບໃຈຢູ່. ຂ້ານ້ອຍກໍຊິໄດ້ຢູ່ບໍ່? ຫັ້ນເດ້ ຫັ້ນເດ້. ຖ່າຍນຳຊູເດີ ຖ່າຍນຳ ຖ່າຍຮູບໃຫ້ເດີ ຖ່າຍຮູບໃຫ້ເດີ. ເອົາໃໝ່ ເອົາໃໝ່ ເອົາໃໝ່. ດີ ໄດ້ແລ້ວ ໄດ້ ຢູ່ດີມີແຮງ ຂອບອົກຂອບໃຈແມ່ຍ່າຫຼາຍໆ ອາຍຸໝັ້ນຂວັນຍືນ. ຂອງຊູວາເນຍ. ໂດຍ ໂດຍ ໄດ້ເດີ ນີ້ເດີ ໄດ້ເດີ. ໄດ້ແລ້ວ. ໃຫ້ແຕ່ຄົນຮັກແພງ. ຫຼັງຈາກທີ່ຈົບພິທີທາງວັດວາສາສະໜາ ແລ້ວກະທາງເຮືອນທາງຊານພຸ້ນແຫຼະ ຈົບໄປເປັນທີ່ລຽບຮ້ອຍແລ້ວພີ່ນ້ອງ. ມື້ນີ້ສາວລາວກໍຊິໄດ້ຂໍຈົບຄລິບພຽງເທົ່ານີ້ເດີພີ່ນ້ອງເດີ. ກ່ອນອື່ນໝົດ ສາວລາວກໍຕ້ອງຂໍຂອບອົກຂອບໃຈທາງພໍ່ຍ່າແມ່ຍ່າເນາະ ຜູ້ທີ່ວ່າມີນ້ຳຈິດນ້ຳໃຈສ້າງສາພັດທະນາວັດວາອາຮາມ ແລະກະຮັກແພງລູກຫຼານເບິດສູ່ຜູ້ສູ່ຄົນຫັ້ນແຫຼະພີ່ນ້ອງ. ນີ້ກະສາວລາວກະຂໍໃຫ້ແມ່ຍ່າຢູ່ດີມີແຮງ ໃຫ້ໝັ້ນໃຫ້ຍືນ ໃຫ້ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເບິດສູ່ຜູ້ສູ່ຄົນເດີແມ່ຍ່າເດີ. ປີໜ້າຟ້າໃໝ່ໃຫ້ໄດ້ມາຢາມລູກຢາມຫຼານອີກເດີແມ່ຍ່າເດີ. ເອົາ ຢູ່ດີມີແຮງ ຂອບອົກຂອບໃຈຫຼາຍໆ ບາຍ ສະບາຍດີ.